ບາຍດີອາຈານ ສະບາຍດີ ນ້ອງເອງມີຊື່ວ່ານາງ ກິລິນ ວົງສາ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການໃຫ້ອາຫານທາງສາຍຢາງ. ກ່ອນອື່ນເຮົາຈະມາສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບຊື່ວ່ານາງສຸກ ອາຍຸ 40 ປີ ຢູ່ບ້ານທົ່ງ ເມືອງນະຄອນປາກເຊ ແຂວງຈຳປາສັກ. ເຮົາຈະມາທັກທາຍສະບາຍດີຄົນເຈັບກ່ອນ. ສະບາຍດີແມ່ ແມ່ຊື່ນາງແມ່ສຸກ ອາຍຸ 48 ປີແມ່ນບໍ່? ຢູ່ບ້ານທົ່ງ ເມືອງນະຄອນປາກເຊ ແຂວງຈຳປາສັກ. ເຮົາຈະມາໃສ່ແມສ ຫຼັງຈາກໃສ່ແມສແລ້ວ ເຮົາຈະມາລ້າງມືຫ້າຂັ້ນຕອນ. ແລ້ວເຮົາຈະມາກຽມອຸປະກອນ. ຫຼັງຈາກກຽມອຸປະກອນແລ້ວ ເຮົາຈະມາຈັດທ່າຄົນເຈັບໃຫ້ນອນ 45 ອົງສາ. ເຮົາຈະເອົາຜ້າກາແຟມາວາງໄວ້ເທິງໜ້າອົກຄົນເຈັບ. ຂໍອະນຸຍາດເດີ ເຮົາຈະມາໃສ່ຖົງມື ເຮົາຈະມາເຊັດດັງເຊັດປາກໃຫ້ຄົນເຈັບ ແລ້ວເຮົາຈະສັງເກດວ່າດັງມີຕິ່ງບໍ່ ເຮົາຈະມາເຊັດປາກໃຫ້ຄົນເຈັບເລີຍ. ເຮົາຈະເລືອກສາຍທີ່ເໝາະສົມໃຫ້ຄົນເຈັບ ຫຼັງຈາກເຮົາເລືອກແລ້ວ ເຮົາຈະມາແທກ. ແທກແຕ່ດັງຫາລົງຕິ່ງຫູ ແລ້ວເຮົາຈະໄດ້ແທກຕິ່ງຫູຫາ ຫຼັງຈາກເຮົາແທກແລ້ວ ເຮົາຈະໝາຍໄວ້ຮ່ອງກະເພາະ ແລ້ວເຮົາຈະມາທາເຈວ. ເຮົາຈະມາທາເຈວໃສ່ ໃຫ້ຄົນເຈັບນອນແຄງ ເງີຍໜ້າຂຶ້ນເລັກນ້ອຍ ເຮົາຈະຍູ້ສາຍຢາງເຂົ້າດັງຄົນເຈັບ ໃຫ້ແມ່ຫັນໃຈເຂົ້າເລິກໆເດີ ລູກຈະແຍ່ລົງ. ຖ້າມີອາການເຈັບ ຫຼື ຍັດບໍ່ລົງ ໃຫ້ລູກຈະຢຸດແຍ່. ຄັນມີການເຈັບໃຫ້ແມ່ຍົກມືຂຶ້ນບອກລູກເດີ້. ຫັນໃຈເຂົ້າເລິກໆເດີ້ແມ່. ເມື່ອໃສ່ສາຍຢາງເຂົ້າເຖິງຄໍຫອຍແລ້ວ, ຖ້າຄົນເຈັບມີອາການໄອ, ມີຈະມູກໄຫຼ, ນ້ຳຕາໄຫຼ, ເຮົາຈະຢຸດຊົ່ວຄາວ. ຖ້າມີອາການດີຂຶ້ນ, ລູກຈະແຍ່ໃຫ້ແມ່. ໃນເວລາທີ່ພົບຄົນເຈັບມີອາການກະວົນກະວາຍ, ຫາຍໃຈຍາກ, ມີອາການຮ້ອນ ແລະ ກ່ຳ ຫຼື ມີອາຫານຢູ່ໃນໂພງປາກ, ໃຫ້ດຶງສາຍອອກທັນທີ. ເມື່ອສາຍເຖິງຕຳແໜ່ງແລ້ວ, ເຮົາຈະທົດສອບດ້ວຍສອງວິທີ. ເຮົາຈະດູດລົງຂຶ້ນ. ແລ້ວເຮົາຈະສີດລົງມາໃຫ້ໄດ້ເນາະ. ຖ້າເຮົາໄດ້ຍິນສຽງລົມເຂົ້າໄປແລ້ວ ແມ່ນສາຍກະເພາະອາຫານ. ແລ້ວເຮົາຈະມາໃສ່ຢາງຕິດ. ແລ້ວເຮົາຈະມາຕິດບໍລິເວນແກ້ມ. ເຮົາຈະມາທຳຄວາມສະອາດດັງກັບປາກຄົນເຈັບເລີຍ. ຂໍອະນຸຍາດເດີ້. ແລ້ວເຮົາຈະມາຈັດທ່ານອນຄົນເຈັບທີ່ສະບາຍ, ປະເມີນຫຼັງຈາກໃສ່ກະເພາະ, ເບິ່ງຄົນເຈັບວ່າມີອາການກະວົນກະວາຍ, ປຸ້ນທ້ອງ, ປວດຮາກ ແລະ ສາມາດພັກຜ່ອນໄດ້ຫຼືບໍ່, ກວດເບິ່ງຢາງຕິດວ່າແໜ້ນຫຼືບໍ່. ສັງເກດເບິ່ງແລ້ວວ່າສາຍຢາງແໜ້ນດີ. ແລ້ວເຮົາຈະມາໃຫ້ສຸຂະສຶກສາຄົນເຈັບ, ໃຫ້ຄົນເຈັບຫຼີກລ່ຽງອາຫານຈັດ, ເຜັດ, ເຄັມ, ບໍ່ໃຫ້ດຶງສາຍຢາງອອກເອງ. ເຮົາຈະມາມ້ຽນອຸປະກອນ. ແລ້ວເຮົາຈະມາລ້າງມືໃຫ້. ຫຼັງຈາກເຮົາລ້າງມື ຂັ້ນຕອນນັ້ນເຮົາຈະມາຖອດແມສ ແລ້ວເຮົາຈະໄປບັນທຶກຂໍ້ມູນຄົນເຈັບວ່າຄົນເຈັບເຂົ້າມາໃນໂຮງໝໍ ແລ້ວເຮົາເຮັດ ເຮົາຈັດການແລ້ວ. ຂໍຂອບໃຈ.